ມາເດີພໍ່ແມ່ພີ່ນ້ອງ ລຸງປ້ານ້າອາ ກິນເຂົ້ານຳກັນ. ສະບາຍດີ ຢູ່ດີມີແຮງເດີ ສູ່ຜູ້ສູ່ຄົນ ຢູ່ຊ່ອງບ່າວຜູ້ໄທ. ມື້ນີ້ກໍຍັງຢູ່ເຮືອນຢູ່ຊານຄືເກົ່າທຸກຄົນ ວ່າຈະໄປກ່ຽວເຂົ້າ ແຕ່ຝົນຕົກມື້ນີ້ນະ ເຂົ້າດຳຊຳປາຫາຍັງບໍ່ແລ້ວຊ້ຳ ພໍດີຝົນຕົກກ່ອນ ໂຈະກ່ອນມື້ນີ້. ຝົນກໍຕົກໄດ້ຕົກດີພີ່ນ້ອງເອີຍ ປີນີ້ນີ້ເຂົ້ານາກັນສຸກເບິດແລ້ວ ກ້ອຍເບິດແລ້ວເຂົ້ານາກໍເອົານ້ຳມີທັນ ແຊ່ນ້ຳຢູ່ ແຕກເງາະເຂົ້ານາປີນີ້. ບາງເຈົ້າກໍວ່າເຍອະ ເອົາລົດໄຖນາໄປໄຖເດ້ ໄປໄຖກໍຫວ່ານກ້າ ຕົກກ້າເມີແຫຼະ ເພາະວ່າຝົນມັນດີພຸ້ນນະ ປີນີ້ນະ. ກ່ຽວເຂົ້າກໍຢ່າງນຳ ປະມານສອງສາມມື້ກໍຈະແລ້ວແຫຼະ ນາກໍໄດ້. ຝົນມາຕົກກ່ອນ ໂອ້ຍ ເຂົ້ານາປີນີ້ງາມຢູ່ ມັນສຸກແຕ່ເຫິງແລ້ວເດ້ ແຕ່ວ່າຍັງບໍ່ແລ້ວ ມີແຕ່ນ້ຳຝົນນີ້ແຫຼະ ຝົນຕົກຕະຫຼອດ ມັນຊ້ານ້ຳຝົນ. ຍັງມີແລ້ວແຕ່ເຫິງເດີ. ອາຫານສັດປ່າຄືເກົ່າພີ່ນ້ອງເອີຍ ສັດປ່າ ກິນໂຕນີ້ກ່ອນ ກິນສັດປ່າໂຕວ່າມັນຍ່າງໄມ່ໄດ້ກ່ອນ ແລ້ວໃຫ້ແລ້ວນາຄັກໆ ຈຶ່ງໄປຫາກິນລາບເຫາະ ປີກນົກ ອົດເອົາກ່ອນຊ່ວງນີ້. ມື້ນີ້ເດ້ເປັນພໍ່ຄົວ ເອົາເຈີສາວໄທມື້ໜຶ່ງ. ເຮັດຢູ່ຜູ້ຊາຍກໍເຮັດໄດ້ນະ ຕິດອກ ແຕ່ລະຊອດ ຊອດກັນໄດ້ ຊອດກັນໄປ. ມາຫາເກັບເຜິ້ງ ແກງໜໍ່ໄມ້ບັດນີ້ ເກັບໝາກໂບບ ໝາກໂບບ ໝາກອຶ. ພໍ່ລຸງບອກໃຫ້ເກັບໝາກໂບບໄປເລີຍເດ້ນີ້ ຍ່າງມື້ອື່ນເອົາໄປ. ໂອ້ຍ ຍ່າງເລີຍ ເຕີບອີກ. ຫັ້ນເລີຍ. ເອົາໝາກໂບບນະ ໂອ້ ໝາກອຶພ້ອມ. ຕາຍຄືນີ້ເນາະ. ນີ້ພໍໄດ້ກິນເລີຍ. ຮະ ດີແຊບຊິແມ່ນ ບໍ່ເຄີຍຕາຍເຄີຍນີ້. ໄດ້ໄປນາມື້ອື່ນອີກ ບັກຫຼາຍໆນະ. ໂຕແກ່ ໂຕແກ່. ຮະ ມາເຖິງແກ່ເບິດເນາະ. ມານີ້ ແກງໜໍ່ໄມ້ພໍດີມາ ຄັນຕົ້ມຕຳແຈ່ວລະ ເປະເລີຍນະ. ໄປ ນີ້ ໄປ ຄັນຕົ້ມ ນີ້ກໍຈະໄດ້ແກງໝາກໂບບ ຄັນຕົ້ມຕຳແຈ່ວລະ ສ່ຳນີ້ພໍໄດ້ກິນນີ້. ແມ່ນແກງໜໍ່ໄມ້ໃສ່ໝາກໂບບ ແກງໝາກໂບບໃສ່ໜໍ່ໄມ້. ຜູ້ພໍໄດ້ກິນພີ່ນ້ອງເອີຍ ເຮັດເປັນກະຢ່າຂ້ອຍນະ ພໍກະເທີນເບິດນະ. ໄດ້ເປັດລ້ຽງໄກ່ກະພໍກະເທີນ ເຫຼືອສາມໂຕເຂົາລໍ ການນັ້ນເບິດ. ມາເຮັດ ລ້ຽງຊຸດກ່ອນນີ້ເຂົາເຈົ້າມາລັກ ບັດລ້ຽງຊຸດນີ້ບັດມາເຮັດ ມາຄົບ ໄປເອົາເລື່ອງເຂົາເຈົ້າ ເອົາເລື່ອງເຈົ້າຂອງມາ ເຈົ້າຂອງມາບອກວ່າ ຢ່າຕີເອົາໂລດ ຢ່າຍິງເອົາໂລດວ່າ ເຂົາເຈົ້າບອກງ່າຍໆຫັ້ນນະ ເຂົາເຈົ້າມີຮັບຜິດຊອບ. ເຂົາເຈົ້າວ່າ ຄັນວ່າເຈົ້າເຫັນຊຸດໜ້າໄປເຫີນເຈົ້າ ເຂດເຈົ້າແຫຼະ ເຈົ້າຍິງເອົາໂລດ ເຂົາເຈົ້າບອກແບບງ່າຍໆນະ ເຂົາເຈົ້າບອກນະ. ເກັບມາເຕວ ເປັນພໍ່ບ້ານເຕັມໂຕ. ໂອ້ຍ ກໍພັດແລ້ວ ມີໄຫຼ ແມ່ນ້ຳ. ມັນຈຶ່ງໄດ້ແບບນີ້ນະ ໂທດທຸກຄົນ ເພາະວ່າສາມມື້ແລ້ວ ນ້ຳມີໝາ ມີໄດ້ນ້ຳຢາໃຊ້ທຸກຄົນ ນ້ຳ ແມ້ແຕ່ນ້ຳຢາອາບກໍຍັງມີໄດ້ຫັ້ນນະ. ຝົນກໍເລີຍຕົກເຮີມື້ນີ້ ກໍເລີຍໄດ້ນ້ຳລ້າງຖ້ວຍ. ແກງໝາກໂບບກິນຕອນເຊົ້າ. ພໍດີກິນໝາກໂບບ. ເຂົາໃຫ້ຢູ່ຕະຫຼາດນະ ໝາກສ່ຳນີ້ 10 ພັນ ບໍ່ໄດ້ບໍ່? ໝາກສ່ຳນີ້ນະ. ໝາກອຶເຮົາເປັນອັນເລີເດ້ ຄືຕາຍກ່ອນ. ມັນກໍຍັງໝັ້ນຢູ່ເດ້ຂີ້ແທ້ ແຕ່ຄືວ່າເຂີມເຖົ້າແກ່ແລ້ວ ໝາປິດໝາປາຍມັນ. ໝາກອຶຍັງອ່ອນຢູ່ທຸກຄົນເອີຍ. ໂອ້ ຝົນຕົກອີກແລ້ວ ຝົນ. ສະຫຼຸບແລ້ວປີນີ້ຕົກໝົດປີເລີຍເນາະ. ປົກກະຕິນີ້ຊ່ຳນີ້ນີ້ມັນເປັນຍາມແລ້ງລະຕິເຮີ້ຍ. ຍາມໜາວ ໜາວເນາະ. ເຮົາຄົນຊົນກັບອະນຸວາປີກາຍນີ້ ເຂົາກ່ຽວເຂົ້າ ເຂົາຮູດເຂົ້າແລ້ວເນາະ. ເຂົາຮູດເຂົ້າແລ້ວ ແລ້ວກໍແລ້ວແດດເລີຍເນາະ. ເຮົາພໍໃກ້ຈະເຖິງພູຫັ້ນບໍ່ ກາງໄຮ່ເຂົານະ ຮ້ອຍໄກ່ ຍາມນີ້ແຫຼະ. ປີນີ້ນ້ອງຕ່າງປີກາຍ ເປັນປີນີ້ຄືກັນ ປີແລ້ງ ປີຟ້າຝົນມາ ມາຂະບືສຸກ. ປີນີ້ຟ້າຝົນມາພີ່ນ້ອງເອີຍ ມາກໍມາໂພດ ມາຈົນເລີ. ແກ ກງໜໍ່ໄມ້ສູດນີ້ນະ ໂຄດແຊບທຸກຄົນເອີຍ ລອງເອົາໄປເຮັດຕາມກັນໄດ້ເດີ. ເຄື່ອງປຸງເຮົາກໍບໍ່ໄດ້ໄປຫຼາຍທຸກຄົນ ແປ້ງນົວ ແລ້ວກະຂະໜົມ ປາແດກ ດຽວນ້ຳພົດແລ້ວເຮົາຈັ່ງໃສ່ຕາມຫຼັງປາແດກ. ໂອ້ ມາເຕວລໍເດີ ບ່າວຜູ້ໄທຂາດມາເຕວລໍບໍ່ໄດ້ເທື່ອ. ເອົາໃສ່ນ້ຳປົນເນາະພີ່ນ້ອງ ໄຫຼເທົ່າເລີຍເວີຍ. ນ້ຳປະປາມີມາສາມມື້ນີ້ແຫຼະ ໃຜແຕ່ວ່າຝົນຕົກເຊວ ຝົນຕົກແທ້ ໄດ້ລົງສີແລ້ວ. ບາງຄົນວ່າຂ້ອຍຢ້ານໝີ ມີແມ່ນ ຕັ້ງຢູ່ຊອຍໝີ ແຕ່ໝີຄືເອົາກິນດຽວກໍພົງແລ້ວພີ່ນ້ອງເອີຍ ມີແຕ່ຢ້ານເກງໃຈກັນ ເພື່ອຊ່ອຍກັນໄດ້ກໍຊ່ອຍກັນໄປຫັ້ນນະ. ບາງຄົນນີ້ເວະຜູ້ຍິງມີແຕ່ເຮັດໃດ ຫາໜໍ່ໄມ້ບໍ່ ເກັບຜັກບໍ່ ເກັບເຫັດບໍ່ ມີແຕ່ເຮັດ. ຂ້ອຍນະເຮັດເບິດຂ້ອຍ. ແກງໜໍ່ໄມ້ສູດສາວຜູ້ໄທແບບເຂັ້ມຂຸ້ນ ແຕ່ວ່າໜ້າຕາແບບນີ້ແຫຼະ ສູດສາວຜູ້ໄທໂລດພີ່ນ້ອງເອີຍ. ເສື້ອກະປູແດງ ຫຼືວ່າເສື້ອກະດູກໝູປ່າ ປ້າ ຄັກຂະໜາດໃດ. ອັນນີ້ກໍເຮົາມີໄດ້ແກງມັນ ແກງໄວ້ແບບສົດໆເລີຍ. ແຕ່ເກົ່າມັກເສື້ອກະປູແດງ ແຕ່ວ່າລູກສາວຜູ້ໄທນະມັນແພ້ປູແດງ ກໍເລີຍມີກິນເລີຍ ມີກິນບໍ່ເຖິງ. ລູກສາວຜູ້ໄທ ລູກບ່າວຜູ້ໄທມື້ນັ້ນທຸກຄົນ ຜູ້ນ້ອຍນະ ຜູ້ຫຼ້ານະ ກິນແກງໜໍ່ໄມ້ແຫຼະ ເສື້ອກະປູແດງນະ ແຕ່ວ່າໄຄແຕ່ວ່າເພິ່ນກິນມີຫຼາຍປານໃດນະ. ແບບນອນກາງຄືນນະ ປ້າ ໜ້າໄຂ່ກະໂຕນີ້ເປັນຕຸ່ມເປັນປານເບິດເລີຍນະ ກໍເລີຍພາກັນມີກິນເບິດເຮືອນ. ຊຸມເຮົາຊື້ມາກິນ ເພິ່ນລຸແນມເບິ່ງເຮົາກິນ ມັນມີຄັກຫັ້ນນະ ກໍເລີຍໄມ່ໄດ້ຊື້ມາກິນ. ແຕ່ວ່າເພິ່ນມັກຂະໜາດກະປູນີ້ນະ ມັກອັນກິນມີໄດ້ ພາສາໄທເພິ່ນແພ້ຫອຍ ເອີຍ ແພ້ຫອຍ ແພ້ກຸ້ງ ແພ້ກຸ້ງ ແພ້ແບບເຫັດບົງ ສາວຜູ້ໄທນະ. ຂ້ອຍນີ້ມີແພ້ນະ ກິນໄດ້ເບິດ ຫອຍແຮງແຊບພີ່ນ້ອງເອີຍ ຫອຍສາລີບໍ່ ຫອຍແຂງບໍ່ຫັ້ນນະ ຂ້ອຍແຮງມັກ. ຝົນປີນີ້ນີ້ພິລຶກແຮງອີ່ຫຼີພີ່ນ້ອງເອີຍ ແຕ່ເດືອນ 6 ແລ້ວຝົນຕົກ ເທົ່າຮອດປັດຈຸບັນນີ້. ອັນນີ້ກໍຄັນໄລ່ເປັນເດືອນລາວກໍເດືອນ 2 ເຮົາ ເດືອນ 2 ແລ້ວເນາະ ເດືອນ 1 ເນາະ ເດືອນ 1 ເດືອນ 1 ລາວແຫຼະ ດຽວເຮົາເດືອນ 2 ແລ້ວ ຝົນກໍຍັງຕົກຢູ່. ປົກກະຕິມາຍາມນີ້ນະ ຮອດຍາມໜາວແລ້ວພີ່ນ້ອງເອີຍ ຕຸ້ມຜ້າຫົ່ມແລ້ວ ນຸ່ງເສື້ອກັນໜາວແລ້ວຫັ້ນນະ. ນີ້ຍັງ ຝົນຍັງຕົກຢູ່ ຂ້ອຍກໍງຶດວ່າປີນີ້ນະ ມັນຈະຕົກແບບວ່າ ເຮີເບິດປີນີ້ແຫຼະ ປີໜ້າມີຕົກບໍ່ ຝົນນີ້ບໍ່ ເບິ່ງນີ້ ຝົນຍັງຕົກລິດ ໂອ້ ຕົກແທ້ຕົກວ່າປີນີ້ ເປັນໄງ ມັນມີເຂັ້ມຂຸ້ນປານໃດບໍ່ ລືມ. ໂຄດແຊບ ເດີ ເຂົ້າປຸ້ນ ໂອ້ໂຫ ດີເດັ່ນ ແມ່ຈະມາສົ່ງ ໄດ້ຂອງກິນນະ ຍອດປູຮອດຫຍ້າໄດ້. ຢາກມີປັນໝູເທົ່າໃດ. ເບິດເທົ່ານັ້ນ ລີນີ້ໂປ້ໂລດແຫຼະ. ຕອນສຸດທ້າຍແລ້ວພີ່ນ້ອງເອີຍ ແກງໜໍ່ໄມ້ເຮົາ ໃກ້ຈະໄດ້ກິນແລ້ວ ຂັ້ນຕອນສຸດທ້າຍແລ້ວ. ຮອດສາມຫຼັງຄາເຮືອນ ສີ່ຫຼັງຄາເຮືອນ ຫ້າຫຼັງຄາເຮືອນ ຫ້າໝູ່ບ້ານ 10 ໝູ່ບ້ານເລີຍ ເສຍຜັກເນົ່ານີ້ ຜັກເນົ່າ ຜັກຂະແຍງ ຫຼືວ່າຜັກນາງຕູ້ ເສີປົນກັນຫຼາຍຊະນິດ. ແບບນີ້ເຮົາແກງເຂັ້ມຂຸ້ນແບບນີ້ ມັນຈະບໍ່ໄດ້ເຊນ້ຳເລີຍເດ້ທຸກຄົນ. ເຮົາຖ້າແກງແຕ່ລະເທື່ອນະ ແບບບໍ່ໄດ້ແບບຖິ້ມນ້ຳເດ້ ກິນແບບນີ້ແຊບ ແບບເຂັ້ມຂຸ້ນຫັ້ນນະ. ມີມັກແບບນ້ຳຈັ່ງຫວ່າງ ບາງຄົນ ນ້ຳຈັ່ງຫວ່າງມັນມີແຊບນະ. ບາງຄົນເຂົາຈະມັກແກງແບບນ້ຳຈັ່ງຫວ່າງເລີຍ. ແຊບ. ເອົາ ໄປກິນເຮົາບັດນີ້. ມາເດີພໍ່ແມ່ພີ່ນ້ອງ ລຸງປ້ານ້າອາ ກິນເຂົ້ານຳກັນ ກິນເຂົ້າກັບປ້າແພນ້ອຍເດີ. ແຊບບໍ່ອ້າຍ? ອາຫານເຮົາມື້ນີ້ ສັດປ່າ ສັດປ່າຫາງຍາວພີ່ນ້ອງເອີຍ ມັນໄມ່ໄລ່. ເດີລະ ຮ້ອນ ພຸ້ນ ຝົນກໍຕົກ ເອົາມັນ ເຂົ້າໜ້າໄດ້ມີແລ້ວ ຝົນຕົກເດີ. ຮ້ອນເດີ. ເຜັດບໍ່? ຄືວ່າແມ່ມັນຈະມີຊື້ມາຕຽວຫຼາຍ ຈະເຜັດ. ເຜັດຢູ່ສອງໂມງ. ມັນບໍ່ເຜັດ ມັນຮ້ອນ. ເບິ່ງພໍ່ແມ່ພີ່ນ້ອງເອີຍ ຝົນນະ ສ່ຳຝົນຕົກມື້ ຝົນຕົກລິນ. ນັບແຕ່ມື້ນີ້ໄປ 10 16 17 18 19 ພຸ້ນເບິດ. ສ່ຳຝົນເດືອນ 7 ເດືອນ 8 ພີ່ນ້ອງເອີຍ ເລິກອີ່ຫຼີ. ບັດຍາມນັ້ນເພິ່ນວ່າ ຍາມດຳນາເພິ່ນວ່າໄດ້ດູດນ້ຳຄືນມາເຊີ ຈຶ່ງໄດ້ດຳຫັ້ນນະ. ບັດຍາມກ່ຽວເຂົ້າເພິ່ນວ່າເປັ່ງນ້ຳອອກ. ຈັກມັນເປັນແນວໃດເດ້ ດິນຟ້າອາກາດຄຸມື້ນີ້ ບໍ່ຄືແຕ່ເກົ່າແລ້ວ ມັນລົງລະດູຫັ້ນນະພີ່ນ້ອງເອີຍ. ຍາມນີ້ປົກກະຕິມັນກະຍາມໜາວແລ້ວ ພາກັນດັງໄຟ ຜິງໄຟແລ້ວຄ່ຳມານະ ຈີ່ໝົກມັນ ຈີ່ໂກຍ ຈີ່ເຂົ້າກິນເນາະ ຍາມນີ້ປົກກະຕິມັນໄດ໋. ແຕ່ວ່າຕົກມາປີນີ້ປ່ຽນແປກພີ່ນ້ອງເອີຍ. ເອົ້າ ມານີ້ກໍຈົບຄລິບພຽງນີ້ກ່ອນ. ທ່ານຜູ້ຊົມເບິ່ງກໍຂໍຂອບໃຈຫຼາຍໆເດີ. ຖ່າຍພາບໄດ້ກໍຂໍອະໄພຫຼາຍ. ສາມາດຄອມເມັນມາຕິຊົມໄດ້. ຢູ່ດີມີແຮງ ລ່ຳລວຍ ລ່ຳລວຍ.